ກາບທັກທາຍສະບາຍດີເໝິດສູ່ຄູ່ສູ່ຄົນ ເຂົ້າສູ່ຊ່ອງອາເຕ້ຍ. ສຳລັບຕອນເຊົ້າມື້ນີ້ ພວກເຮົາສາມຄົນກະພາກັນອອກໄປກຸຕາໜ່າງ ຕາໜ່າງທີ່ເຮົາກາງໄວ້ບ່ອນເລົ້າເຂົ້າ ເພາະວ່າໃນວັນກ່ອນນີ້ເຮົາລ້ຽງໄກ່ຢູ່ນີ້ ແຕ່ວ່າຕອນນີ້ນີ້ເຮົາຍ້າຍໄປລ້ຽງຢູ່ເທິງໄຮ່ອີກ ແລະ ນ້ອງແຍກັບບ່າວຫຍັບນີ້ໄປເຮັດຄອກຢູ່ເທິງໄຮ່ອີກ. ສຳລັບມື້ນີ້ ແລະ ໂອເຄທຸກຄົນ ມີແຕ່ຕິດຕາມເບິ່ງ ຕິດຕາມຊົມນຳພວກເຮົາແບບຍາວໆເລີຍ. ຕາໜ່າງນີ້ມີສອງດ່າງເນາະ ເຮົາໃສ່ ນ້ອງແຍກັບບ່າວຫຍັບນີ້ແບກຫຼັກອີກ ເອົາໄປໃສ່ຢູ່ເທິງໄຮ່. ເຮົາຊິເອົາຕາໜ່າງນີ້ມາໃສ່ບໍລິເວນຜັກ. ໃຫ້ນ້ອງແຍກັບຫຍັບສັກຫຼັກນີ້ຮອດໜອງເລີຍ ເພາະວ່າເຮົາໃສ່ຕາໜ່າງກະຮອດນີ້. ແຕກ ມັນສົດຍັງແຕກ ມັນຍັງໃສ່. ດ່າງ ອີກຸກິນມອງ ຫະເຢາະອາໄຫ ກົ້ນຢາ. ເຮົາເລີ່ມໃສ່ຕາໜ່າງແຕ່ເບື້ອງນີ້ກ່ອນ. ຫ້ນ້ອງແຍກໄປຕັດເອົາຕົ້ນມັນ ເພື່ອເຮົາຈະເຮັດຫຼັກ. ສ່ວນເບື້ອງລຸ່ມນີ້ເຮົາກໍເອົາໄມ້ມາຕອກ ເພື່ອບໍ່ໃຫ້ມັນເຂົ້າໄດ້. ຫຍັບກັບນ້ອງແຍກໃສ່ຕານາງກໍແລ້ວ ໃສ່ຈ້ຳຮອດໜອງເລີຍ. ເພາະວ່າຢູ່ໃນນີ້ມີຜັກທີ່ເຮົາປູກ ສ່ວນໄກ່ນີ້ປ່ອຍໃຫ້ມັນຢູ່ທາງນອກ. ຫຍັບກັບນ້ອງແຍກນີ້ມາແປງລົກໄກ່ອີກ ເພາະວ່າຕອນເຊົ້ານີ້ໄກ່ນີ້ອອກເບິດ. ນີ້ເຮົາຊິໝົດນະເນາະ. ເນາະ. ເປັນການທີ່ໄປຍຸມເຈົ້າ. ຕອນນີ້ເຮົາກໍມາຮອດບ້ານ ມີແຕ່ເຮົາຊິເຮັດອາຫານທ່ຽງກິນ ກໍຄືເຮົາຊິລວກຜັກ ຊິຕົ້ມໄຂ່. ເຮົາຕົ້ມໄຂ່ກ່ອນ. ເຮົາເອົາໄຂ່ສີ່ໜ່ວຍ ເຮົາຕົ້ມເປັນໜ່ວຍ. ເຮົາເອົາຜັກຂອງເຮົາລົງ. ໃຫ້ນ້ອງແຍກຕຳແຈ່ວ. ຜັກທີ່ເຮົາຕົ້ມກໍສຸກລຽບຮ້ອຍ. ສຳລັບອາຫານທ່ຽງຂອງເຮົາກໍໝົດພຽງເທົ່ານີ້ເນາະ ຕົ້ມໄຂ່ ລວກຜັກ. ອັນນີ້ແມ່ນຊີ້ນທີ່ພີ່ນ້ອງແບ່ງມາໃຫ້. ຕອນນີ້ພວກເຮົາກໍໄດ້ມານັ່ງຮ່ວມພາເນາະ ມີແຕ່ສີ່ຄົນ ເພາະວ່າແມ່ກໍຍັງບໍ່ທັນມາ ແຕ່ ສາມຄົນ ບໍ່ແມ່ນສີ່ຄົນ. ເອີ ສາມຄົນ ເພາະວ່າແມ່ກໍຍັງຢູ່ໄຮ່ ສ່ວນພໍ່ກໍໄປກັບບ່າວຍືນ. ເອົາມາພີ່ນ້ອງ ມາກິນເຂົ້າທ່ຽງນຳກັນ. ມາ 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 ມາ. ຊີ້ນມັນກາມ ບາງຄົນກໍບໍ່ເຂົ້າໃຈວ່າມັນເປັນຈັ່ງໃດ ໂຕມັນກາມ. ໂຕມັນກາມກໍຄືນ້ຳທີ່ເຮົາຕົ້ມ ນີ້ໆໆ ທຸກຄົນເຫັນບໍ່ນີ້ ມັນກາມ ເພາະວ່າມັນເຢັນ ລັກສະນະຄືເຮົາປະໃນຕູ້ເຢັນຕູ້ແຊ່ນີ້ແຫຼະ.